ອ້າວ ພີ່ນ້ອງເນາະ ສະບາຍດີອ້າຍຄຳຫຼ້າ. ຊິໄປທາງໃດບາດນີ້? ໄປເອົາກະຕິກນ້ຳກ່ອນ. ອໍ ໄປເອົາກະຕິກນ້ຳບໍ່? ມາໃສ່ນ້ຳແຂງ. ໃຫ້ນ້ອງຖ້ວຍທອງນີ້ແລ້ວພີ່ນ້ອງເອີຍ. ປະຈຳໄດ້ ສອນວຽກສອນງານກໍໄດ້ເນາະ. ສອນເພິ່ນກ່ອນ. ອ້າວ ສະບາຍດີທັງສອງໜຸ່ມເນາະ. ສະບາຍດີ ສະບາຍດີ. ຄັກຫຼາຍ ຄັກຫຼາຍ ບ່າວແມັກເພິ່ນ ພີ່ນ້ອງເອີຍເນາະ. ມີຫຍັງນະ? ບ່າວແມັກໄວບໍ່? ບ່າວແມັກມື້ນີ້ ໄວ ໄວ ໄວໆເນາະ. ລະຫວ່າງໄຖນາກັບໂຕນີ້ໂຕໃດເມື່ອຍ? ຈັງຫວະເນາະ. ອັນດຽວ ອັນດຽວກັນບໍ່? ໄປລື່ນຊູຊີກັນ. ເພິ່ນກະອາໄສຢູ່ເຮືອນ. ຢູ່ກັບໃຜ? ຢູ່ເຮືອນ ຢູ່ກັບແມ່ຕູ້ທາ. ແມ່ຕູ້ທາ. ແມ່ເດ້ຊະ? ແມ່ໄປແລ້ວນະ. ໄປແລ້ວ. ໃຜຊິໜຶ້ງເຂົ້າໜຶ້ງນ້ຳໃຫ້ແມ່ຕູ້ທາ? ເຮົານີ້ແຫຼະ. ເຈົ້າ. ໂດຍ. ເນາະ ບໍ່ໄດ້ສ້າງຖາມນ້ອງເພິ່ນຈັກເທື່ອເດ້. ອ້າວ ພີ່ນ້ອງເນາະ ສະບາຍດີອ້າຍຄຳຫຼ້າ. ຊິໄປທາງໃດບາດນີ້? ໄປເອົາກະຕິກນ້ຳກ່ອນ. ອໍ ໄປເອົາກະຕິກນ້ຳບໍ່? ມາໃສ່ນ້ຳແຂງ. ເອົາ ເອົາຊະພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ມາພໍ້ກັນອີກເນາະ ມື້ນີ້ພີ່ນ້ອງເອີຍ. ບັນຍາກາດຕອນເຊົ້າໆເນາະ ຍັງບໍ່ມີໃຜແວະມາເລີຍມື້ນີ້ເນາະ. ເອົ້າ ໄປໃສພໍ່ຕູ້? ຊິມາແຕ່ຕະຫຼາດພຸ້ນແລ້ວ. ໂອ້ ຂ້ອຍຊິໄປຂາຍຕິບນີ້ ໄປຂາຍຕິບເຂົ້າ. ບໍ່ໄດ້ຂາຍບາດ. ເປັນຫຍັງຄືບໍ່ໄດ້ຂາຍ? ເອົ້າ ບໍ່ມີຜູ້ຊື້. ບໍ່ມີຜູ້ຊື້. ໂອ້ ໄປໆ ເອົາ ໂຊກດີ ໂຊກດີ ພີ່ນ້ອງເອີຍ. ໄປຫາເລາະຂາຍຕິບເຂົ້າ ພໍ່ຕູ້ເພິ່ນກໍໄດ້ເນາະ. ເອົາ ມາເບິ່ງຄົນງານໃໝ່ເຮົາກ່ອນເນາະ. ປາດໂຕ ໃຫ້ນ້ອງຖ້ວຍທອງນີ້ແລ້ວພີ່ນ້ອງເອີຍ. ປະຈຳໄດ້ ສອນວຽກສອນງານກໍໄດ້ເນາະ. ສອນເພິ່ນກ່ອນ. ອ້າວ ສະບາຍດີທັງສອງໜຸ່ມເນາະ. ສະບາຍດີ ສະບາຍດີ. ຄັກຫຼາຍ ຄັກຫຼາຍ ບ່າວແມັກເພິ່ນ ພີ່ນ້ອງເອີຍເນາະ. ນວດໂລດ. ນ້ອງຖ້ວຍທອງນີ້ໄດ້ສອນວຽກສອນງານ. ຄັນບໍ່ຢ້ານເປື້ອນສະແດງວ່າຜ່ານນະ. ຄັນຢ້ານເປື້ອນແລ້ວ ໂອ້ ໜີໄກໆໂລດເນາະ ນ້ອງຖ້ວຍທອງ. ໂອ້ ບໍ່ໄດ້ແທ້ເຈົ້າ. ຄັນມາເຮັດງານຢ້ານເປື້ອນນີ້ ພີ່ນ້ອງ ເຮັດງານອັນນີ້ນະ. ຢ້ານເປື້ອນຄົນໄລ່ໜີແລ້ວ. ມີແຕ່ໃຫ້ນ້ອງຖ້ວຍທອງແຫຼະສອນເອົາ ວິທີປະສົມປູນເຮັດຈັ່ງໃດ. ຄັນມັນບໍ່ແຕກຈັ່ງນີ້ ແບບນີ້ກໍບໍ່ໃຊ້ຈົກໄດ້ແມັກເອີຍ. ເອົາມືຄົນໂລດ. ເອົາແລ້ວ ຍັງຫົວ ໄປຕີວ່າ ອາລີ ນີ້ມັນບໍ່ແຕກແບບນີ້ ເຈົ້າເອົາມືຮຸກໆ ຄັ້ນໆໆ ແລ້ວກໍລົງຢຽບບາດນີ້. ເອົາໝໍ້ນ້ອຍໆ ແລ້ວກໍ ເອົາ ຢອກໆ ບ່າວແມັກເພິ່ນ ພີ່ນ້ອງເອີຍເນາະ. ຄືຊິບໍ່ເຮັດຕະຫວາ ວິທີບອກນີ້ກໍໄດ້ ບ່າວແມັກ. ໂອ້ຍ ເຮັດດອກເນາະ. ສຽມຂ້ອຍກໍມີເນາະ. ມັນບໍ່ແມ່ນຊິແນວຍອກເນາະ. ໂອ້ຍ ຢ້ານວ່າເອີຍ ບໍ່ແມ່ນຝອຍໄໝບໍ່? ມັນບໍ່ລາມເຊືອກເດີ. ພີ່ນ້ອງເອີຍ ເອົ້າ ເພິ່ນຍັງຊິພໍ້ຫຼາຍຄົນຢູ່ດອກມື້ນີ້ ເພິ່ນຊິຕື່ນຄົນຢູ່ດອກ. ທີມງານຍັງບໍ່ທັນມາເນາະ. ນ້ອງຫຼ້າມາຜູ້ດຽວເດີພີ່ນ້ອງເນາະ. ມື້ນີ້ຍັງບໍ່ມີໃຜເດີຜູ້ ບັນຍາກາດຍັງງຽບໆເຫງົາໆເດີ. ອ້າວ ຢູທູບເບີຊະດອກເນາະ ເຂົາວ່າຜູ້ດຽວ. ເພິ່ນມາສາບມາໂບກພີ່ນ້ອງເນາະມື້ນີ້. ເສຍດາຍເດ້ນີ້ ກຳລັງຮ່ອນຊາຍຢູ່ທາງນີ້. ໄປເອົາລໍ້ໄປເອົາປູນເຄິ່ງໜຶ່ງມາ. ເປັນຈັ່ງໃດ? ແລ້ວ ແລ້ວໂພດບໍ່? ເອົາມາໃຫ້ເຈົ້າຊະ. ເອົາມາໃສ່ລົດ. ເວົ້າແລ້ວນະ ເວົ້າບໍ່ຊື່. ມັນແລ້ວ ຊາຍເຮົາຮ່ອນໃສ່ນ້ຳເດ້ ກະບໍ່ໄດ້ເດ້ ເຮົາກະບໍ່ໄດ້. ໃສ່ແຕ່ເກົ່າຄື ອັນນີ້ໃສ່ນ້ຳຄຸເຄິ່ງ ຄຸເຄິ່ງ. ມາອີກຄູ່ໜຶ່ງ. ໄປພີ່ນ້ອງເອີຍ ດຽວໄປເບິ່ງບ່າວແມັກເພິ່ນກ່ອນເນາະ. ໂອ້ ຊວນບ່າວແມັກເພິ່ນມານຳເດ້ພີ່ນ້ອງມື້ນີ້ເນາະ. ໂອ້ ອໍ ໂຕ ຄັກແນ່ ຄັກແນ່ ຄັກແນ່ເຈົ້າ. ໃສ່ເບິດແລ້ວບໍ່ຖືກເນາະ. ໃສ່ເບິດແລ້ວກໍໄດ້ ຕັກຊາຍຕື່ມເອົາ. ເຮັດນະ ມື້ວານນີ້ພີ່ນ້ອງເອີຍ ກໍ່ປິດຮຽບຮ້ອຍເນາະ ວານນີ້ຫ້ອງນ້ຳພີ່ນ້ອງເອີຍ. ມື້ນີ້ຊິມາເກັບງານໃຫ້ມັນແລ້ວສາບມື້ນີ້. ທາງພໍ່ເພິ່ນວ່າ ຖ້ວຍທອງໄຫວບໍ່ ຖ້ວຍທອງ? ແລ້ວໄດ໋ມື້ນີ້. ບໍ່ໄຫວ ບໍ່ໄຫວຕ້ອງໄຫວ. ເມົາເນາະ. ດຽວບໍ່ແມັກ. ບໍ່ໄຫວກໍຕ້ອງໄຫວ ເມົາ. ເໝົາໃຫ້ມັນແລ້ວໄດ້ແມັກເອີຍ. ເອົາແມັກ ແລ້ວຊິວໆເນາະ. ແລ້ວ ແລ້ວ. ບໍ່ໄຫວກໍຕ້ອງໄຫວ. ບ່າວແມັກໄຄຢູ່ດອກພີ່ນ້ອງເອີຍ. ເອົາເດ້ນ້ອງແມັກເອີຍ ເຈົ້າຕ້ອງອັນ ບໍ່ໄຫວກໍຕ້ອງໄຫວ ອົດທົນອີ່ຫຼີໄດ໋ ເຮັດງານໂຕນີ້ນະ. ເວລາຫົວໜ້າຂຶ້ນສຽງໃສ່ຈັກໜ່ອຍນີ້ ບໍ່ຕ້ອງສໍ້ເພິ່ນ ເຮັດໂລດ ເຮັດຫຍັງເຮັດໂລດ. ບໍ່ໄຫວກໍຕ້ອງໄຫວ. ໄຫວກໍຕ້ອງໄຫວໄດ໋ ເວລາມັນຮ້ອນເດ້ ອາກາດມັນຮ້ອນເດ້. ເອົາແຄ່ນັ້ນດອກ ຊື້ນ້ຳແຂງມາ. ຕ້ອງປຸບປັບປຸບປັບເຮັດວຽກພີ່ນ້ອງເອີຍ. ໄຄຢູ່ດອກ ບ່າວແມັກລາວເກັ່ງຢູ່ດອກ ເບິ່ງນີ້ ຕັ້ງແຕ່ໄຖນາກັບນ້ອງຫຼ້າກໍຍັງ ໂອ້ຍເນາະ ສຸດຍອດ. ຫາກເບິ່ງວຽກໂຕນີ້ ບໍ່ເຄີຍເຮັດ ບໍ່ເຄີຍເຮັດຈັກເທື່ອຊ້ຳເນາະ. ຫຼືວ່າເຄີຍເຮັດທີ່ຜ່ານມາຢູ່ບໍ່? ບໍ່ໄດ້ເຄີຍເລີຍ. ບໍ່ເຄີຍບໍ່? ມື້ແລກ. ມື້ແລກເລີຍເນາະ. ຄັ້ງແລກຂອງໃນຊີວິດເນາະ. ເອົາ ຈັດໄປຊະ. ບໍ່ໄຫວກໍຕ້ອງໄຫວແລ້ວຈັງຫວະນີ້. ໂອ້ ເສັ້ນເລັ່ງໂດຍສະເພາະກໍໄຫວເດີທຸກຄົນ. ເພິ່ນປະສົມປູນບໍ່ເປັນ. ໄຫວກໍຕ້ອງໄຫວນະ. ບໍ່ລົງເລີຍ. ໂອ້ ຂາຍເກັ່ງກໍກິນໄປ ສອງຄົນຊ່ອຍກັນ ໄປທີ່ບໍ່ໄດ້. ຂຸດໄປຂຸດມາ ມັນປະສົມປູນສາບ ມັນປູນໂບກ ມັນປະສົມຍາກຢູ່ແລ້ວແມັກ. ມັນປະສົມຍາກແບບນີ້ແຫຼະເນາະ ຖ້ວຍ ມັນໃສ່ແຮງນະ ມັນຝືດ. ເຮົາປະສົມແລ້ວວັດບໍ່ໄດ້ອີກ ແລ້ວເກີນໄປກໍບໍ່ໄດ້ ຜິດສູດອີກ. ໄຫວກໍຕ້ອງໄຫວ. ອ້າວ ພໍດີສາບບໍ່ໄດ້ ຂຶ້ນບໍ່ໄດ້. ເຈົ້າເບິ່ງນ້ອງຕຸຍທອງເຈົ້າສັບຈົກແບບນັ້ນ ເຮັດແບບນັ້ນ ເຫັນບໍ່? ເຈົ້າເບິ່ງອ້າຍເຈົ້າສັບ ເຫັນບໍ່? ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ມາ ດຽວມາເບິ່ງຫ້ອງນ້ຳກ່ອນເນາະ. ໄຫວກໍຕ້ອງໄຫວນີ້. ນີ້ ເອົາ ສະບາຍດີທາງພໍ່ເນາະ. ໂດຍ ສະບາຍດີ. ມາປະຈຳການຢູ່ພີ້ເນາະ ບາດນີ້ພີ່ນ້ອງເອີຍ. ຮຽບຮ້ອຍເນາະ ກໍ່ມື້ວານນີ້ພີ່ນ້ອງເອີຍ. ມື້ນີ້ມາຕຽມໂບກແລະກະສາບເລີຍມື້ນີ້. ນີ້ແຫຼະ ຫ້ອງນ້ຳກະບໍ່ໃຫຍ່ບໍ່ນ້ອຍ ພີ່ນ້ອງເອີຍ. ພໍດີງາມເນາະ ພໍດີງາມ ພໍດີງາມ. ຄັກຫຼາຍ ຄັກຫຼາຍ ນີ້ແຫຼະ ສຸດຍອດເນາະ. ແຕ່ທໍ່ທັນໄດ້ປິດເດ້ເນາະ. ໂຕນີ້ກໍຍັງຊິໃຊ້ປູນອັດຢູ່ບໍ່ພໍ່ ໂຕນີ້ ຂອບມັນນີ້? ຈິກທ່ອນເທິງ. ຈິກແຕ່ທ່ອນເທິງແລ້ວເນາະ. ແມ່ນ. ຢ້ານຂີ້ດິນເຈື່ອນລົງພີ່ນ້ອງນີ້. ມັນນັ້ນໂບກແລ້ວກໍໃຫ້ນ້ອງໆເພິ່ນລົງໄປປິດ ຈິກແລ້ວກໍເອົາຜ້າປິດເລີຍເນາະ. ແມ່ນ. ພີ່ນ້ອງນີ້ ກໍພໍດີແລ້ວແລ້ວລະພີ່ນ້ອງເນາະ. ໃສ່ຊ່ອງລົມຂ້າງແນ່ ຄືຊິໄວຢູ່ດອກ ມັນກະຫ້ອງນ້ຳມັນກະບໍ່ໄດ້ໃຫຍ່ປານໃດເນາະ. ໂບກກະແປັບດຽວພີ່ນ້ອງນີ້ ໂບກສາບ ມັນຢູ່ໃນແດດເດ້ ຄືຊິແຫ້ງໄວຢູ່ດອກເນາະ. ໂອ້ໂຕ ຄັກຫຼາຍ ຄັກຫຼາຍມື້ນີ້. ກໍ່ນຸ່ມໆແບບນີ້ ກໍ່ນຸ່ມໆແບບນີ້ແຫຼະນີ້. ຄັກ ວ່າກະປິກກໍບໍ່ແມ່ນເນາະ. ເອີຍ ຍັງບໍ່ປານໃດເດ້ນີ້ນະ. ໂອ້ ມັນກັດກັນ. ພີ່ນ້ອງເອີຍ ບ່າວແມັກເນາະ ຄືຊິສຸດຢູ່ດອກເບິ່ງນີ້ ສະໄຕອາແປະຜູ້ຈັກເນາະ. ເບິ່ງກ່ອນ ເບິ່ງກ່ອນ ມື້ແລກເນາະ. ມື້ແລກ ຊິມືໆນີ້ຍັງບໍ່ເຄີຍ. ແມ່ນໆໆ ເອົາເດັກໃໝ່ມາ ເອົາເດັກໃໝ່ມາ. ເດັກໃໝ່ມາປັ້ນຊ່ອຍວຽກ. ເຮີ້ຍ ບ່າວແມັກ ເຈົ້າພໍຮູ້ຢູ່ບໍ່ກັບບ່າວຄຳຫຼ້າ? ບໍ່ຈັກເດ້. ບໍ່ຈັກບໍ່? ແມ່ນບໍ່? ບໍ່ຈັກເດ້. ບໍ່ຈັກບໍ່? ຢ້ານວ່າຮູ້ ເຄີຍເຫັນລາວຕະກີ້. ຮູ້ຈັກແຕ່ຜູ້ນັ້ນແຫຼະ ຫຼາຍໂຕແມ່ນະ. ຮະ? ອ້າຍຜູ້ສາວເຮົາຜູ້ນັ້ນນະ ຜູ້ໂຕຍ່າງລາວທາງນະ. ຄິດວ່າຈະເວົ້າຜູ້ນີ້ຊິດອກມື້ນະ. ບໍ່ ບໍ່ແມ່ນ. ເຮົາກໍບໍ່ແມ່ນແຫຼະເນາະ ຜູ້ໂຕກໍເວົ້າແວະໆ. ເພິ່ນເວົ້າມັນຄົນລະຄຳຫຼ້າຊະເນາະ. ໂດ ຂອງເຫັນແຕ່ອ້າຍຄຳຫຼ້າຜູ້ນັ້ນວ່າ ຜູ້ນີ້ຍັງໜຸ່ມຢູ່ລະວ່າ. ເພິ່ນວ່າອ້າຍຄຳຫຼ້າຜູ້ນັ້ນບໍ່? ເພິ່ນຜູ້ຍ່າງແຕ່ທາງບໍ່? ວ່າໄປໃນກິ່ງແລ້ວຖາມອີໃຜວ່າ. ບ່າວແມັກກໍໃຫຍ່ແລ້ວພີ່ນ້ອງເນາະ. ອ້າຍໂຕກໍຊ່ອຍເວົ້າວ່າ. ມັນຄົນລະຄຳຫຼ້າແຫຼະຊະເນາະ. ໂອ້ຍ ຄິດວ່າຄຳຫຼ້າຕົວຢ່າງນຳທາງນະ. ໂອ້ຍ ມັນບໍ່ແມ່ນແລ້ວຊະ ມັນຫຼາຍຄຳຫຼ້າເດ້ເນາະ. ເອົາ ນີ້ພີ່ນ້ອງນີ້ ເບິ່ງໄປນຳກັນ. ມີແຕ່ຝາກນ້ອງຖ້ວຍທອງແຫຼະ ຖ້ວຍທອງ ບອກສອນນ້ອງເພິ່ນ ຕົວໃດມັນບໍ່ເປັນ ບອກໂລດ ເພາະວ່າລາວກໍບໍ່ເຄີຍເຮັດແດ່. ອາຫານລະ ເອົາ ຊິທຳອາຫານລະ. ເຮັດເມນູຫຍັງມື້ນີ້? ພໍບ່ອນເຮັດເມນູເພິ່ນກໍໄດ້ຜູ້ກາງເດີ່ນບໍ່ໄດ້. ເອົາ ພີ່ນ້ອງ ດຽວໄປເລາະເບິ່ງກະຕູບເພິ່ນກ່ອນເນາະ. ມື້ໃດເດ້ເນາະ ເພິ່ນຊິໄດ້ຕັ້ງເສົາເຮືອນນີ້ເນາະ. ສາບແລ້ວໄດ໋ນັ້ນນະ ເຮັດໂລດ. ມີຫຍັງນະ? ເຮັດ ພີ່ສັງເດ້ພີ່ນ້ອງເອີຍ ເດືອດແລ້ວຈັງຫວະນີ້. ສຽງຈິບໆ ເອິກອາກ ເອິກອາກບາດ. ເອີດ ອ້າຍເພິ່ນໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ນີ້ເນາະ? ຈັກວ່າບໍ່ມີຖ່ານໄປຈັກພີ່ນ້ອງເອີຍ ໃສ່ໄຟອັນນີ້. ມີຢູ່ຖ່ານເນາະ ຄິດວ່າບໍ່ມີຖ່ານຊະດອກ ນີ້ຖ່ານເພິ່ນ. ເອົາ ຫາສາວໃດ? ໂອ້ ຈັກໄດ້ງາມແລ້ວ. ເມຍເຈົ້າຊິເຫັນຄລິບນີ້ລາວຊິ ງາມສ່ຳໄອ້ເສີດບໍ່? ງາມສ່ຳໄອ້ເສີດບໍ່? ເອົາກວ່າຫັ້ນພຸ້ນເນາະ. ອັນປ້າປະເສີດລາວເຫັນລາວຊິທ້ວງເຈົ້າແຫຼະມື້ນີ້ຫາ ຫາຜູ້ສາວອີກ. ມັກແທ້ ມັກຄົນງາມແທ້. ໃໝ່ແຮງຂີ້ຮ້າຍກວ່າເກົ່າ. ພີ່ນ້ອງເອີຍເນາະ ສຳລັບນ້ອງຫຼາກະແລ່ນໄປແລ່ນມາຊີ້ແຫຼະ. ດຽວມື້ນັ້ນກະໄປເບິ່ງວຽກຢູ່ພຸ້ນນຳ ໄປ ແຕ່ເຂົາເພິ່ນມາຮອດ ຈັງຫວະຍັງບໍ່ທັນຮອດໄປຈັກປານນີ້ເນາະ. ພີ່ນ້ອງ ຂັບລົດໄຖໄດ້ ຊົ່ວມັນຊິມາຮອດເນາະ ໄກ. ໂອ້ ຂັບມາແຕ່ບ້ານ ລົດໄຖຕອກ ຕັກ ຕັກ ຕັກຢູ່ເນາະ. ບໍ່ໄດ້ວ່າສົ່ງລິງຢູ່ເນາະ. ຂະໜາດແປະລະບໍ່ຈັກເນາະ. ເລັ່ງກະເຕີບໜຶ່ງແມັກເອີຍ ໄກບໍ່ໄກ ລົດຈັກຍັງນັ່ງມຶນເຕີບໜຶ່ງ. ມັນທາງມັນຍາກຢູ່ເນາະ. ສາດຢູ່ນ້ອງລົດຖ້ວຍເຈົ້າ. ຄູ່ເຈົ້າມາພີ້ເບິດບໍ່ຖ້ວຍ? ຄູ່ມື້ເຊົ້ານີ້ ໃສ ປັນຂ້ອຍນີ້ເດີ ຂ້ອຍຊິເມືອພຸ້ນນຳໄດ໋. ປັນ ເອົາອັນດຽວໄປເລີຍ. ເອົາແລ້ວ ມັນກໍບໍ່ພໍກັນແຫຼະເນາະ ຂ້ອຍກໍໄດ້. ຊິໃຫ້ດອກຈັກສອງ ເຈົ້າຄືບໍ່ສາບນອກໄປຖ້ວຍ ໃຫ້ພໍ່ສາບຢູ່ໃນ ເຈົ້າຫຼິ້ນນອກໂລດເຈົ້ານະ. ສາບຢູ່ໃນເລີຍ ໃຫ້ມັນແລ້ວຢູ່ໃນແຫຼະ ພາຢູ່ນອກ. ຫື ອັນນັ້ນບໍ່ ຢ່າວ່າມັນບໍ່ລົມກັນ ລົມກັນຢູ່ບໍ່? ລົມ ໄດ້ຢູ່ເນາະ ມັນໄດ້ 60 ຄົນພຸ້ນ. 20 ເນາະ. ອັດເຂົ້າໄປເນາະ ຊຸກເຂົ້າ ຊຸກເຂົ້າເນາະ. ແລ້ວພຸ້ນ ບໍ່ແມັກໄວບໍ່? ບໍ່ແມັກມື້ນີ້ ໄວ ໄວ ໄວເນາະ. ລະຫວ່າງໄຖນາກັບໂຕນີ້ໂຕໃດເມື່ອຍ? ຈັງຫວະເນາະ ອັນດຽວ ອັນດຽວກັນບໍ່? ໄປເລີນຊູຊີກັນ. ໂຕນີ້ກະຫາກະມາພີ່ນ້ອງເອີຍ ມັນກະມັງດຽວເດ້ເນາະ. ຍັງຄືຊິຍັງຫຼາຍກະລະມັງຢູ່ດອກ ຊິໝົດຫຼາຍຊອບຢູ່ດອກມື້ນີ້ ເປັນ 10 ພຸ້ນຈັກ. ບໍ່ຮອດ ບໍ່ ໃຫ້ບໍ່ແມັກຢ້ານເປັນ 10 ບໍ່ຮອດລາວວ່າ ລາວຢ້ານນະບໍ່ຮອດລາວເດ້. ບໍ່ຮອດ ຫ້ອງນ້ຳນ້ອຍໆເນາະ ບໍ່ຮອດດອກ ບໍ່ເບິດຮອດ 10 ດອກ. ຄັນເຮືອນລະ ໝັ້ນໃຈປະມານ 20 30 ພຸ້ນແຫຼະ. ໂອ້ຍ ເຮົາບໍ່ເບິດດອກມື້ໜຶ່ງ 20 30 ກໍຊິເບິດມື້ໜຶ່ງກໍພໍໂຕ ເຕີບໜຶ່ງຢູ່ດອກເຈົ້າ. ຊີ້ແຫຼະ ດຽວເພິ່ນຊິເອົາຂ້າງໃນກ່ອນເນາະ ຖ້າວ່າໂບກລັດກັນມັນກໍຊິນານແຫ້ງ. ເອົາແບບເທື່ອລະຂ້າງກ່ອນ ຕອນເຊົ້ານີ້ເອົາໂຕນີ້ ຄ່ຳແລງເອົາຂ້າງນອກ. ມັນຊິໄວດອກ. ໂອ້ ພີ່ນ້ອງເອີຍ ນ້ອງແມັກເພິ່ນ ເອົາ ນ້ອງແມັກມາຫາເປີດຫູເປີດຕາກ່ອນ ເຫັນຢູ່ແຕ່ບ້ານເນາະ. ແຕ່ລະມື້ເຮັດຫຍັງນ້ອງແມັກ ແຕ່ລະມື້? ບໍ່ໄປໃສ. ຮະ? ຢູ່ໃນເຮືອນ. ແຕ່ເກົ່າຄືໄປຫາຂີ້ຊີຢູ່ດອກ. ບໍ່ໄປ ອັນນີ້ຕົ້ນໄມ້ມັນປຽກ. ຕົ້ນໄມ້ມັນປຽກບໍ່? ໂດຍ. ໄປຫາຂີ້ຊີແຕ່ເກົ່າໄດ້ເທົ່າໃດ? ປະມານ 60 70 ນີ້ແຫຼະ. 60 ພັນ 70 ພັນ. ຫາຍຊິຂຶ້ນກົກໄມ້ແລ້ວເນາະ ແຕ່ລະຕົ້ນພີ່ນ້ອງ ສູງໄດ໋ ກຸກຈິກແຫຼະພີ່ນ້ອງ. ປະມານສ່ຳຕົ້ນທຸລຽນ ຄຳບໍ່ກົວເນາະ. ເພິ່ນຂຶ້ນຕົ້ນໄມ້ເກັ່ງເດ້ພີ່ນ້ອງ ນ້ອງແມັກເພິ່ນ ຕົ້ນໃຫຍ່ສວຍ ບໍ່ຢ້ານເພິ່ນວ່າເນາະ. ເພິ່ນກະອາໄສຢູ່ເຮືອນ ຢູ່ກັບໃຜ? ຢູ່ເຮືອນ ຢູ່ກັບແມ່ຕູ້ທາ. ແມ່ຕູ້ທາ. ໂດຍ. ແມ່ເດ້ຊະ? ແມ່ໄປແລ້ວ. ໄປແລ້ວ. ໂດຍ. ໃຜຊິໜຶ້ງເຂົ້າໜຶ້ງນ້ຳໃຫ້ແມ່ຕູ້ທາ? ເຮົານີ້ແຫຼະ. ເຈົ້າ? ໂດຍ. ເນາະ ບໍ່ໄດ້ສ້າງຖາມນ້ອງເພິ່ນຈັກເທື່ອເດ້ເນາະ. ຟັງເວົ້ານີ້ ຫາເງິນຫາເຂົ້າໜຶ້ງນ້ຳ ໜຶ້ງໃນສູ່ ລ້ຽງແມ່ຕູ້. ໂດຍ. ພີ່ນ້ອງ ໂອ້ ບ່າວແມັກເພິ່ນ ພີ່ນ້ອງເນາະ. ນ້ອງອັນນັ້ນເດ້ຊະ ນ້ອງຜູ້ນ້ອຍນັ້ນເດ້ຊະ ນ້ອງອັນນັ້ນເກາະ ນ້ອງ ຢູ່ນຳແມ່ເຖົ້າ ນ້ອງນາລີ. ນາລີ. ໂດຍ. ຢູ່ນຳແມ່ເຖົ້າ. ໂດຍ. ທາງແມ່ຕູ້ເພິ່ນກະ ອັນນີ້ແຫຼະພີ່ນ້ອງເນາະ ລາວກະເວົ້າຂໍອະນຸຍາດ ເພິ່ນເຖົ້າແລ້ວເນາະ ໄປໃສບໍ່ໄດ້ແລ້ວ ເພິ່ນກະໄດ້ ພີ່ນ້ອງເອີຍ. ນ້ອງແມັກຮູ້ຢູ່ວ່າເພິ່ນຈັກປີລະ? ປະມານ 80. 80. ໂດຍ. ໂອ້ ຖືວ່າເຖົ້າເຕີບໜຶ່ງເດ້ພີ່ນ້ອງ 80 ແລ້ວກະໄດ້ເນາະ. ໂດຍ. ບ່າວແມັກເພິ່ນຢູ່ລ້ຽງພີ່ນ້ອງ. ອັນນີ້ກະ ມື້ນີ້ໄດ້ອອກມາງານມື້ນີ້ ຊວນເພິ່ນມາເປີດຫູເປີດຕາຫາເງິນຫາຄຳກ່ອນພີ່ນ້ອງເອີຍເນາະ. ປັ້ນນ້ອງແມັກ ໃຫ້ນ້ອງແມັກມາເຮັດວຽກນຳກັບທີມງານນີ້ແຫຼະ. ປູນເບິດແລ້ວເດ້ ເບິດແລ້ວບໍ່? ຍັງບໍ່? ຢ້ານແຕ່ເຈົ້າບໍ່ທັນລະ ເນາະ. ໄວ້ໄດ້. ເນາະ. ປີ້ວະ ໃສ່ໝວກແທ້. ນ້ອງແມັກພີ່ນ້ອງເອີຍເນາະ FC ຫຼາຍໆຄົນກໍຍັງຊິບໍ່ຮູ້ວ່ານ້ອງເພິ່ນ ຄອບຄົວເນາະ ຕອນນີ້ເປັນຈັ່ງໃດພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ນ້ອງຫຼ້າລະເຫັນຮູ້ຢູ່ແກ່ໃຈຢູ່ດອກເນາະ ວ່າເປັນຈັ່ງໃດພີ່ນ້ອງ ພາຍໃນຄອບຄົວເພິ່ນ ຂອງນ້ອງເພິ່ນເນາະ ຖືວ່າຄ່ອນຂ້າງແບບທຸກຍາກລຳບາກຫຼາຍເນາະ ຄອບຄົວນ້ອງເພິ່ນພີ່ນ້ອງ. ກະຕູບນີ້ ປະມານກະຕູບອ້າຍຄຳຫຼ້ານີ້ແຫຼະພີ່ນ້ອງ ບ່ອນຢູ່ ແຕ່ກະມັນຊິເກົ່າໂຊມແລ້ວລະເນາະ ຈັກຊິຄຸຈັກຊິລົງມື້ໃດ. ເອົາ ມີແຕ່ວ່າພີ່ນ້ອງເອີຍ ສຳລັບຄລິບນີ້ດຽວຂໍຕົວໄປກ່ອນເນາະ ຈັ່ງໃດກໍຝາກເປັນກຳລັງໃຈຄືເກົ່າເນາະ. ດຽວນ້ອງຫຼ້າຊິກັບໄປເຮືອນຕາດອງຕໍ່ເນາະ ບັດນີ້. ເອົາ ໂອເຄ ໂອເຄ ພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າເດີພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີພີ່ນ້ອງ ບາຍບາຍເນາະ. ອໍ ທ້ອງຟ້າໄລ່ເຮັດໄດ້ພີ່ນ້ອງເອີຍເນາະ ບັດນີ້ເຮັດຈັ່ງໃດຊິອອກເນາະ. ເອົາ ເອົາ.